ສະບາຍດີເນາະ ຊາວໂລກອອນລາຍທັງຫຼາຍ, ກໍຂໍຕ້ອນຮັບທຸກທ່ານເຂົ້າສູ່ຊ່ອງລາຍການ Dog Tech ຂອງເຮົາ. ຢູ່ກັບຊ່ວງນີ້ເລີຍ, ກັບຊ່ວງທີ່ມີຊື່ວ່າ Dog Tech Tips ເນາະ, ທີ່ທາງ Dog Tech ຂອງເຮົາກໍຈະມີການນຳເອົາ tips ຕ່າງໆດີໆ ມາໃຫ້ທຸກທ່ານໄດ້ຮັບຮູ້ກັນ. ເຊິ່ງວ່າໃນມື້ນີ້ນີ້ ທາງ Dog Tech ຂອງເຮົາກໍໄດ້ມີວິທີການດາວໂຫຼດ Windows 10 ແລະກໍວິທີການຕິດຕັ້ງ Windows ມາໃຫ້ທຸກທ່ານໄດ້ຮັບຮູ້ກັນ. ເຊິ່ງວ່າຈະເປັນແນວໃດນັ້ນ ກໍໄປຕິດຕາມຮັບຊົມນຳກັນໄດ້ເລີຍ. ກ່ອນທີ່ວ່າເຮົາຈະໄປທຳການດາວໂຫຼດ Windows ແລ້ວກໍເອົາມາຕິດຕັ້ງໃສ່ຄອມຂອງເຮົານັ້ນ, ສິ່ງທີ່ເຮົາຕ້ອງມີກ່ອນເລີຍ, ໜຶ່ງກໍຄື USB, ສອງກໍຄືຄອມພິວເຕີທີ່ຈະໃຊ້ໃນການດາວໂຫຼດ ແລ້ວກໍສິ່ງທີ່ຂາດບໍ່ໄດ້ກໍຄືອິນເຕີເນັດນັ້ນເອງ. ເຊິ່ງວ່າວິທີການຈະເປັນຈັ່ງໃດນັ້ນ ກໍໄປຕິດຕາມຮັບຊົມກັນໄດ້ເລີຍ. ກ່ອນອື່ນໝົດນັ້ນ ກໍໃຫ້ທຸກທ່ານເຂົ້າໄປໃນລິງທີ່ຢູ່ໃນ description ທີ່ໄດ້ຖິ້ມໃຫ້ ເພື່ອເຂົ້າໄປຍັງໜ້າດາວໂຫຼດຂອງທາງ Microsoft ເພື່ອທີ່ຈະດາວໂຫຼດ Windows 10 ກັນນະ. ຖ້າວ່າເຂົ້າມາໃນເວັບຂອງ Microsoft ແລ້ວ ມັນກໍຈະເປັນໜ້າຕາປະມານນີ້ນະ, ແລ້ວໃຫ້ເລື່ອນມາທີ່ບ່ອນນີ້ Create Windows 10 Installation Media ເນາະ, ແລ້ວມາທີ່ Download to Now ເພື່ອທີ່ຈະດາວໂຫຼດຕົວໂປຣແກຣມທີ່ຈະໃຊ້ໃນການດາວໂຫຼດ Windows 10 ນະ. ແລ້ວກໍເຮົາກໍຄລິກດາວໂຫຼດໄປ, ເຊິ່ງວ່າແອັດກໍດາວໂຫຼດໄວ້ລຽບຮ້ອຍລະ. ກໍຫຼັງຈາກທີ່ດາວໂຫຼດແລ້ວລະ ກໍທຳການເປີດຂຶ້ນມາໄດ້ເລີຍ. ກໍຖ້າແປັບໜຶ່ງນະ, ມັນຈະໂຫຼດຊ້າໜ້ອຍໜຶ່ງ. ເວລາເປີດຂຶ້ນມາແລ້ວ ມັນຈະເປັນຮູບຮ່າງໜ້າຕາປະມານນີ້ນະ, ແລ້ວກໍຖ້າໃຫ້ມັນໂຫຼດແປັບໜຶ່ງ. ແລ້ວເວລາມາຮອດເປີດ ມັນໂຫຼດແລ້ວ ແລ້ວມັນກໍຈະເປັນແບບນີ້, ແລ້ວກໍບ່ອນນີ້ກໍຈະເປັນ ແລ້ວບ່ອນນີ້ມັນກໍຈະເປັນ license term ແລ້ວກໍອີ່ຫຍັງຕ່າງໆເນາະ. ແລ້ວຖ້າໃຜຢາກອ່ານກໍອ່ານໄປ, ຖ້າມັນກໍອ່ານໄປ, ແຕ່ວ່າອັນນີ້ແອັດຈະກົດຂ້າມໄປເລີຍ ແລ້ວກໍກົດ accept ເພື່ອທີ່ຈະດຳເນີນການຕໍ່ໄປ. ລີ້ນພັນກັນຊະລະ. ໂອເຄ ແລ້ວເຮົາກໍມີແຕ່ຖ້າໄປເນາະ. ພໍມາຮອດບ່ອນນີ້ແລ້ວ ໃຫ້ທຸກທ່ານເລືອກໄປທີ່ Create Installation Media ເພື່ອທີ່ຈະທຳການດາວໂຫຼດນະ. ຖ້າຈະອັບເກຣດກໍອັບເກຣດໄປ, ແຕ່ວ່າອັນນີ້ເຮົາ ເພາະວ່າເຮົາຈະດາວໂຫຼດນະ, ເຮົາມາເລືອກຕົວທີສອງ ແລ້ວກໍກົດ next. ຕອນນີ້ໃຫ້ ມັນຈະຕັ້ງຄ່າໂດຍ default ໂດຍເຄື່ອງຂອງເຮົາເລີຍນະ. ຖ້າວ່າເຮົາຢາກປັບປ່ຽນບ່ອນໃດ ເຮົາກໍຕິກບ່ອນນີ້ອອກ ແລ້ວເຮົາກໍມາເລືອກພາສາທີ່ເຮົາຕ້ອງການ. ແຕ່ວ່າອັນນີ້ແອັດຈະເລືອກເປັນພາສາອັງກິດ Windows 10 ມີເລືອກອັນດຽວ. ຖ້າວ່າຄອມຂອງທ່ານໃດນີ້ເປັນແບບ 32 ບິດ, ທ່ານກໍສາມາດເລືອກເປັນ 32 ບິດໄດ້ ຫຼືວ່າຖ້າເປັນ 64 ກໍເລືອກ 64 ຫຼືກໍຈະເລືອກທັງສອງເລີຍກໍໄດ້ນະ. ແລ້ວເວລາເຮົາໄປລົງນີ້ ເຮົາຈຶ່ງເລືອກວ່າເຮົາຊິລົງແບບ 32 ຫຼືວ່າ 64 ນະ. ແຕ່ອັນນີ້ແອັດຈະເລືອກເປັນ 64. ປັດຈຸບັນນີ້ຮູ້ສຶກວ່າ 32 ຈະບໍ່ຄ່ອຍມີຄົນໃຊ້ຫຼາຍແລ້ວນະ. ຕັ້ງຄ່າ default ເລີຍ ແລ້ວກໍແລ້ວນະ. ໃນການກວດສອບເບິ່ງວ່າຄອມຂອງທ່ານນະເປັນ 64 ບິດ ຫຼືວ່າ 32 ບິດ ໃນ Windows ປັດຈຸບັນທີ່ລົງຢູ່, ທ່ານກໍສາມາດກວດສອບໄດ້ຈາກນີ້ນະ. ເຂົ້າໄປທີ່ This PC ຄລິກຂວາ ແລ້ວກໍເຂົ້າໄປທີ່ Property ແລ້ວກໍທ່ານກໍຈະເຫັນຈາກບ່ອນນີ້ວ່າມັນເປັນ 64 ຫຼືເປັນຈັ່ງໃດນະ. ໂອເຄ ເອົາລະ ໃນຂັ້ນຕອນນີ້ເຮົາກໍມີແຕ່ ຫຼັງຈາກທີ່ເລືອກແລ້ວ ເຮົາກໍມີກົດ next ຕໍ່ໄປ. ແລ້ວບ່ອນນີ້ຖ້າວ່າໃຜຢາກດາວໂຫຼດໃສ່ USB ເລີຍ ກໍສາມາດເລືອກຕົວທີໜຶ່ງ ເພື່ອທີ່ຈະດາວໂຫຼດໃສ່ USB ໄດ້ເລີຍ ຫຼືວ່າຈະເລືອກເກັບເປັນໄຟລ໌ ISO ເພື່ອທີ່ເຮົາຈະສາມາດເອົາມາເບີນໃສ່ທັງ USB ຫຼືວ່າແຜ່ນ DVD ເອີຍ ອັດໃສ່ແຜ່ນ ເອີຍ ອັດໃສ່ USB ເນາະ ແລ້ວກໍເບີນໃສ່ແຜ່ນ DVD ກໍເຮັດໄດ້ຄືກັນນະ. ແລະໃນກໍລະນີນີ້ ແອັດກໍຈະເລືອກເປັນໄຟລ໌ ISO ເພື່ອເກັບໄວ້ເນາະ. ແລ້ວກໍກົດ next ແລ້ວກໍເລືອກບ່ອນທີ່ວ່າເຮົາຈະທຳການເຊບ ແລ້ວເຮົາກໍພິມຊື່ເນາະ. ໂອເຄ Windows 10 ແລ້ວກົດ Save ພຽງເທົ່ານີ້ເນາະ ແລ້ວກໍລະບົບໃນຕົວໂປຣແກຣມກໍຈະທຳການດາວໂຫຼດ Windows ໃຫ້ທ່ານແລ້ວເນາະ. ຫຼັງຈາກທີ່ດາວໂຫຼດແລ້ວ ແລ້ວກໍມີແຕ່ວ່າກົດ Finish ກົດເສັດສິ້ນ ແລ້ວກໍແລ້ວໄປເນາະ. ໂອເຄ ແຕ່ວ່າຕອນນີ້ແອັດໄດ້ທຳການດາວໂຫຼດໄວ້ແລ້ວ ເພາະສະນັ້ນແອັດຈະບໍ່ດາວໂຫຼດອີກຄັ້ງເນາະ. ແລ້ວກໍກົດປິດ. ຫຼັງຈາກທີ່ວ່າເຮົາດາວໂຫຼດ Windows 10 ມາລຽບຮ້ອຍແລ້ວ, ຂັ້ນຕອນຕໍ່ໄປກໍຄືຂັ້ນຕອນການເອົາໄຟລ໌ Windows ທີ່ວ່າເຮົາດາວໂຫຼດມາໄວ້ນີ້ ເອົາໄປຍັດໃສ່ໃນ USB ເນາະ. ແລ້ວກໍສຳຄັນທີ່ສຸດກໍຄື USB ນີ້ແຫຼະ. USB ນີ້ຂໍແນະນຳວ່າໃຫ້ເລືອກ USB ທີ່ມີຄວາມຈຸ 8 ກິກຂຶ້ນໄປເນາະ ເພາະວ່າ 4 ກິກມັນຈະບໍ່ພໍໃຊ້ແລ້ວນະ. ເຊິ່ງ USB ຂອງແອັດກໍຂະໜາດ 8 ກິກ. ທີ່ຈິງ 4 ກິກກໍພໍນະ ແຕ່ວ່າແນະນຳວ່າເປັນ 8 ກິກຈະດີທີ່ສຸດນະ. ແລ້ວກໍໃນຂັ້ນຕອນນີ້ ເພື່ອທີ່ຈະທຳການອັດໄຟລ໌ Windows ເຂົ້າໄປໃນ USB ເຮົາກໍຕ້ອງທຳການດາວໂຫຼດໂປຣແກຣມທີ່ມີຊື່ວ່າ ຊື່ວ່າຫຍັງຫວາ ໂປຣແກຣມນີ້ເນາະ. ດຽວປິດແປັບໜຶ່ງ. ໂອເຄ ໂປຣແກຣມທີ່ມີຊື່ວ່າ Rufus. ໂອເຄ ທ່ານສາມາດເຂົ້າໄປພິມໃນ Google ຫຼືວ່າສາມາດເບິ່ງຈາກລິງຢູ່ໃນ description ໄດ້ນະ. ໂອເຄ ອໍ ເວລາເຂົ້າມາໃນເວັບແລ້ວມັນກໍຈະເປັນໜ້າຕາປະມານນີ້ນະ ແລ້ວກໍມີແຕ່ວ່າກົດດາວໂຫຼດໄປ. ໂຄສະນາ. ໂອເຄ ຫຼັງຈາກດາວໂຫຼດລຽບຮ້ອຍແລ້ວ ເຮົາກໍມີແຕ່ວ່າເປີດໂປຣແກຣມຂຶ້ນມາ. ເປີດໂປຣແກຣມຂຶ້ນມາກໍຈະເປັນໜ້າຕາປະມານນີ້ນະ. ເຮົາສາມາດເລືອກພາສາໄດ້ເປັນ ມີພາສາໄທນຳເນາະ ຖ້າໃຜຢາກໃຊ້ ແຕ່ວ່າອາດຈະໃຊ້ເປັນພາສາອັງກິດ ເພາະວ່າຈະເຂົ້າໃຈງ່າຍທີ່ສຸດແລ້ວ ແລະຈະບໍ່ເຮັດໃຫ້ສັບສົນເນາະ. ແລະຕອນນີ້ເຮົາກໍມີແຕ່ວ່າໄປເລືອກ device ນີ້ໃຫ້ເປັນ USB ຂອງເຮົາເນາະ. ແລ້ວກໍຊ່ອງທີສອງນີ້ສຳຄັນ ກໍສຳຄັນຄືກັນ. ຊ່ອງທີສອງນີ້ສຳຄັນຫຼາຍເນາະ ກໍຄືຈະເລືອກ partition ໃຫ້ກັບ hard disk ຂອງເຮົາວ່າປັດຈຸບັນນີ້ເຮົາໃຊ້ partition ແບບໃດເນາະ. ສົມມຸດວ່າເຮົາສາມາດກວດສອບໄດ້ວ່າ partition ຂອງເຮົາຈະເປັນແບບ MBR ຫຼືວ່າ GPT partition ນະ. ເຮົາສາມາດເຊັກໄດ້ຈາກ ກົດ Windows R ກົດ Windows R ແລ້ວມັນຈະຂຶ້ນຕົວ command ຕົວ run ຕົວນີ້ຂຶ້ນມາ ແລ້ວໃຫ້ເຮົາພິມວ່າ CMD ແລ້ວກົດ Enter ກົດ Enter ນະ ມັນກໍຈະຂຶ້ນ command prompt ຂຶ້ນມາ ແລ້ວໃຫ້ເຮົາພິມຄຳວ່າ diskpart ເຂົ້າໄປ ແລ້ວກໍກົດ Enter ເຊິ່ງວ່າຕົວນີ້ກໍຈະທຳການເປີດຕົວ ເປີດ command prompt ຂອງ diskpart ຂຶ້ນມາໃຫ້ເຮົາ. ຫຼັງຈາກນັ້ນໃຫ້ເຮົາເລືອກໄປທີ່ ແລ້ວໃຫ້ເຮົາພິມຄຳວ່າ list disk ແລ້ວ Enter ແລ້ວຕອນນີ້ມັນກໍຈະຂຶ້ນເປັນລາຍການຂອງ disk ຂອງເຮົາຂຶ້ນມານະ. ເຊິ່ງວ່າຂອງແອັດກໍຈະເປັນຕົວນີ້ disk 0 ຕົວນີ້ນະ disk 0 ຕົວນີ້ ເຊິ່ງວ່າໃນຄອມໜ່ວຍນີ້ຂອງແອັດກໍຈະເປັນ GPT ເຮົາສາມາດສັງເກດໄດ້ຈາກນີ້ເນາະ. ຖ້າວ່າບ່ອນ GPT ນີ້ມັນມີເຄື່ອງໝາຍດາວ ສະແດງວ່າ partition ຂອງ hard disk ຂອງຄອມໜ່ວຍນັ້ນ ມັນຈະເປັນແບບ GPT Partition ເນາະ ແລ້ວໃຫ້ເຮົາມາເລືອກເປັນ GPT Partition ເນາະ. ແຕ່ວ່າຄອມໜ່ວຍທີ່ວ່າແອັດຈະເອົາໄປລົງນັ້ນ ມັນຈະເປັນ MBR ແລ້ວກໍສະນັ້ນແອັດຈະເລືອກມາເປັນ MBR Change for BIOS or UEFI ເນາະ. ແລ້ວບ່ອນນີ້ໃຫ້ເລືອກເປັນ NTFS ຫຼືວ່າໃຫ້ມັນເປັນຄ່າມາດຕະຖານທີ່ວ່າບໍ່ຕ້ອງປ່ຽນແປງຫຍັງກໍໄດ້ນະ. ແລ້ວບ່ອນນີ້ກໍປ່ຽນຊື່ຂອງມັນນະ ຊິໃສ່ຈັ່ງໃດກໍໄດ້ນະ. ຕໍ່ມາກໍມາ ປິດຕົວນີ້ໄປກ່ອນເນາະ. ຕໍ່ມາກໍມາເລືອກໄຟລ໌ ISO ທີ່ວ່າເຮົາໄດ້ດາວໂຫຼດ ຫຼືວ່າໄຟລ໌ Windows ທີ່ເຮົາໄດ້ດາວໂຫຼດມານັ້ນ ເພື່ອທີ່ຈະທຳການເບີນ ເພື່ອທີ່ຈະທຳການອັດໃສ່ USB ຂອງເຮົານັ້ນເອງເນາະ. ແລ້ວເຮົາກໍມາເລືອກບ່ອນນີ້ເປັນ ISO image ແລ້ວກໍມາເລືອກທີ່ເຄື່ອງໝາຍບ່ອນນີ້ ເພື່ອທີ່ຈະເລືອກ ແລ້ວກໍຄລິກຂຶ້ນມາ ແລ້ວກໍໄປທີ່ບ່ອນເກັບທີ່ວ່າທຸກທ່ານເກັບໄວ້ ໄປທີ່ບ່ອນເກັບທີ່ວ່າເຮົາໄດ້ດາວໂຫຼດຕົວ Windows ມາໄວ້ເນາະ. ແລ້ວກໍມາເລືອກໄຟລ໌ Windows ຄລິກ Open. ເຊິ່ງວ່າຫຼັງຈາກທີ່ວ່າເຮົາເລືອກໄຟລ໌ຮຽບຮ້ອຍແລ້ວ ມັນກໍຈະຂຶ້ນມາບ່ອນນີ້ເນາະ ມັນຈະເຫັນເນາະ Using image Windows .iso ເນາະ. ຫຼັງຈາກທີ່ວ່າເລືອກໄຟລ໌ຮຽບຮ້ອຍແລ້ວ ເຮົາກໍມີແຕ່ວ່າກົດ Start ໄປໄດ້ເລີຍ. ເຊິ່ງວ່າຕົວໂປຣແກຣມກໍຈະທຳການ format USB ຂອງເຮົາເນາະ ແລ້ວກໍ ເພາະສະນັ້ນແລ້ວ ຢ່າລືມວ່າຖ້າມີຂໍ້ມູນອີ່ຫຍັງຢູ່ໃນ USB backup ເອົາກ່ອນເນາະ. ໂອເຄ ກໍມີແຕ່ວ່າກົດ Start ໄປເນາະ ແລ້ວຕົວໂປຣແກຣມຈະເຮັດການ format ແລ້ວກໍ copy ໄຟລ໌ Windows ທີ່ເຮົາເລືອກນີ້ໄປໃສ່ໃນ USB ຂອງເຮົາ ໂດຍທີ່ວ່າເຮົາບໍ່ໄດ້ເຮັດຫຍັງເລີຍ ມີແຕ່ວ່າຖ້າໄປນະ. ຫຼັງຈາກທີ່ວ່າມັນ copy ຮຽບຮ້ອຍແລ້ວ ເຮົາກໍມີແຕ່ວ່າກົດ Finish ຫຼືວ່າກົດ Close ໄປນະ. ແຕ່ຕອນນີ້ແອັດໄດ້ເຮັດມາຮຽບຮ້ອຍແລ້ວ ແອັດຈະບໍ່ເຮັດຊ້ຳອີກເທື່ອສອງນະ. ແອັດກໍມີແຕ່ກົດປິດໄປ. ໂອເຄ ພຽງເທົ່ານີ້ເນາະ USB ຂອງທ່ານກໍພ້ອມທີ່ຈະເອົາໄປລົງ Windows ໄດ້ແລ້ວເນາະ. ເຊິ່ງວ່າຂັ້ນຕອນຕໍ່ໄປກໍຈະເປັນການລົງ Windows ເນາະ ແລ້ວໄປຕິດຕາມກັນໄດ້ເລີຍ. ເອົາເນາະ ເຊິ່ງວ່າຕອນນີ້ແອັດກໍໄດ້ມາຢູ່ໃນໜ້າຈໍຂອງຄອມໜ່ວຍໃໝ່ແລ້ວເນາະ ເຊິ່ງວ່າແອັດກໍຈະໃຊ້ກ້ອງໂທລະສັບນີ້ແຫຼະຖ່າຍເອົາເນາະ. ກ່ອນອື່ນໝົດກໍໃຫ້ທຳການ restart ຕົວເຄື່ອງ ແລ້ວຫຼັງຈາກນັ້ນກໍຈະ boot ຂຶ້ນມາແລ້ວໃຫ້ທຳການຕັ້ງຄ່າ BIOS ເນາະ. ແລະໃນການເຂົ້າໄປຕັ້ງຄ່າ BIOS ນັ້ນ ເຮົາຕ້ອງກົດ F2 ເນາະ F2 ໃນຄີບອດຂອງເຮົານະ ແລ້ວມັນກໍຈະເຂົ້າໜ້າ BIOS ມາໃຫ້ເຮົາ. ຫຼັງຈາກນັ້ນໃຫ້ເຮົາເລືອກໄປທີ່ໜ້າຂອງ Boot. ຫຼັງຈາກນັ້ນແລ້ວໃຫ້ເຮົາເລືອກຊ່ອງທີ່ວ່າເປັນ USB ຂອງເຮົາເນາະ ທີ່ວ່າເຮົາໄດ້ສຽບເຂົ້າໄປນັ້ນ ໃຫ້ເລືອກ ແລ້ວກໍເລື່ອນມາຢູ່ອັນດັບທຳອິດເລີຍ ໂດຍການໃຊ້ຄີ F5 ຫຼືວ່າ F6 ເນາະ ໃນການເລືອກເນາະ. ຫຼັງຈາກທີ່ວ່າເຮົາເລືອກໃຫ້ມັນມາຢູ່ໃນອັນດັບທຳອິດຂອງ list ຂອງ drive ແລ້ວ ເຮົາກໍມີແຕ່ທຳການ restart ເຮົາກໍມີແຕ່ວ່າທຳການບັນທຶກ ແລ້ວກໍ restart ເຄື່ອງຂອງເຮົາ ເພື່ອຈະທຳການລົງ Windows ເນາະ. ໂດຍວິທີການນີ້ເຮັດໄດ້ໂດຍການກົດ F10 ນະ. ເຊິ່ງວ່າຫຼັງຈາກທີ່ວ່າເຮົາເຊບຮຽບຮ້ອຍແລ້ວ ຄອມຂອງເຮົາກໍຈະທຳການເປີດເຄື່ອງໃໝ່ອີກເທື່ອໜຶ່ງນະ. ເຊິ່ງວ່າມັນກໍຈະເປັນປະມານນີ້ເນາະ ແລະໃຫ້ເຮົາກົດເຂົ້າໄປຄີໃດຄີໜຶ່ງກໍໄດ້ນະ. ແລ້ວມັນກໍຈະຂຶ້ນໜ້າ boot ຂອງ Windows 10 ຂຶ້ນມາ ເພື່ອຈະເຂົ້າສູ່ໜ້າຂອງການລົງ Windows ເນາະ. ເຊິ່ງກໍຈະເປັນຮູບຮ່າງໜ້າຕາປະມານນີ້ເນາະ. ແລ້ວໃນຊ່ອງທຳອິດນີ້ໃຫ້ເຮົາເລືອກເປັນພາສາອັງກິດ ຫຼືວ່າຈະເປັນພາສາລາວ ຫຼືວ່າພາສາຫຍັງກໍຕາມແຕ່ນະ ຕາມຄວາມຕ້ອງການໄດ້ເລີຍ. ແຕ່ວ່າສ່ວນຫຼາຍແລ້ວກໍຈະເລືອກເປັນ default ກັນຫຼາຍກວ່າເນາະ ແບບເປັນພາສາ ເປັນ US ກ່ອນ ເພາະວ່າເຮົາສາມາດປ່ຽນໄດ້ໃນພາຍຫຼັງເນາະ ວ່າເຮົາຊິເລືອກເປັນພາສາຫຍັງນະ. ເຊິ່ງວ່າເຮົາກໍງ່າຍໆເລີຍ ກໍຄືເລືອກເປັນ default ນະ ແລ້ວກໍກົດ next ຕໍ່ໄປໄດ້ເລີຍ. ພໍ ພໍເຂົ້າມາໜ້າຕໍ່ໄປໃຫ້ເຮົາກົດໄປທີ່ Install ເນາະ Install Now ເນາະ ແລ້ວມັນກໍຈະເຂົ້າມາອີກໜ້າໜຶ່ງ. ໃນໜ້ານີ້ ທາງ Windows ມັນຈະຖາມໃຫ້ເຮົາໃສ່ຄີ ໃສ່ລາຍເຊັນໃຫ້ມັນເນາະ ແຕ່ວ່າເພາະວ່າເຮົາບໍ່ມີ ເຮົາກໍກົດ I don't have a product key ກົດເຂົ້າໄປໄດ້ເລີຍນະ ເພື່ອວ່າເຮົາຈະຂ້າມຂັ້ນຕອນນີ້ໄປໂດຍການບໍ່ຕ້ອງໃສ່ຄີນະ. ກົດເຂົ້າໄປເລີຍ. ແລ້ວມາຮອດໜ້ານີ້ ມັນຈະໃຫ້ເຮົາເລືອກເວີຊັນຂອງ Windows ທີ່ເຮົາຈະລົງ ທີ່ເຮົາຕ້ອງການຈະລົງນັ້ນ ມັນຈະມີທັງ Home ທັງ Enterprise ແລ້ວກໍ Professional ມີຫຼາຍເວີຊັນເນາະ. ຖ້າວ່າຄອມຂອງໃຜທີ່ວ່າມາພ້ອມກັບ Windows ແທ້ ແປວ່າເປັນ Windows 8 ຂອງແທ້ອີ່ຫຍັງນີ້ ເວລາເຮົາມາຮອດຂັ້ນຕອນໂຕນີ້ ມັນຈະບໍ່ມີຖາມທັງລາຍເຊັນຄີ ແລ້ວກໍເວີຊັນຂອງ Windows ມັນຈະເລືອກໃຫ້ຕາມອັດຕະໂນມັດ ຕາມທີ່ວ່າມັນມາພ້ອມກັບ Windows ຂອງແທ້ຂອງເຮົາ ໂຕເວີຊັນກ່ອນເນາະ. ເອົາລະ ຖ້າວ່າເຮົາເລືອກໄດ້ຕາມທີ່ຕ້ອງການ ແລ້ວກໍມີແຕ່ກົດ Next ຕໍ່ໄປໄດ້ເລີຍ. ເຊິ່ງວ່າແອັດກໍຈະເລືອກເປັນ Windows 10 Professional ເນາະ ຫຼືວ່າ Windows 10 Pro ນັ້ນເອງ. ມາຮອດບ່ອນນີ້ແລ້ວໃຫ້ເຮົາກົດຍອມຮັບ ຕິກຍອມຮັບ ແລ້ວກໍກົດ Next ຕໍ່ໄປໄດ້ເລີຍນະ. ມາຮອດບ່ອນນີ້ໃຫ້ເຮົາເລືອກມາໂຕທີສອງເນາະ ເປັນ Advanced ເນາະ ເພາະວ່າເຮົາຈະໄດ້ທຳການລົບຂໍ້ມູນໃນ Drive C ຂອງເຮົານະ. ໂອເຄ ເອົາເນາະ ເຊິ່ງວ່າຕົວນີ້ເຮົາກໍມີແຕ່ວ່າເລືອກໄປທີ່ Drive C ທີ່ເຮົາຕ້ອງການ ແລ້ວກໍມາດ້ານລຸ່ມ ແລ້ວກໍເລືອກທີ່ Format ເນາະ ເພື່ອວ່າຈະ Format ຂໍ້ມູນທັງໝົດຂອງເຮົາຢູ່ໃນຊ່ອງ C ນັ້ນຖິ້ມອອກໄປເນາະ ເພື່ອທີ່ວ່າເຮົາຈະໄດ້ທຳການລົງ Windows ໃສ່ນະ. ຫຼັງຈາກທີ່ວ່າເຮົາ Format ແລ້ວຮຽບຮ້ອຍແລ້ວ ເຮົາກໍມີແຕ່ວ່າກົດ Next ຕໍ່ໄປໄດ້ເລີຍນະ. ມາໃນຕົວນີ້ນີ້ ເຮົາກໍມີແຕ່ວ່າຖ້າຕໍ່ໄປ ຖ້າໃຫ້ມັນລົງ Windows ຮຽບຮ້ອຍ Copy ທຸກຢ່າງຈາກ USB ຂອງເຮົານີ້ໄປໃສ່ໃນຕົວ Drive C ຂອງເຮົາ. ກໍມີແຕ່ວ່າຖ້າ ມັນກໍຈະ ຖ້າເປັນແຕ່ກ່ອນທີ່ວ່າຕ້ອງໃຊ້ DVD ຫຼືວ່າ CD ລົງນີ້ ມັນຈະຊ້ານະ ແຕ່ດຽວນີ້ເຂົາເຈົ້າ ເຮົານີ້ໃຊ້ USB ໃນການລົງ Windows ເຊິ່ງຈະເຮັດໃຫ້ການລົງ Windows ນີ້ໄວຂຶ້ນຫຼາຍເທົ່າເນາະ. ຫຼັງຈາກທີ່ວ່າມັນທຳການ Copy ໄຟລ໌ຮຽບຮ້ອຍແລ້ວ ມັນກໍຈະທຳການ Restart ເຄື່ອງອີກເທື່ອໜຶ່ງນະ. ເຮົາສາມາດກົດ Restart Now ໄປໄດ້ເລີຍ ຫຼືວ່າເຮົາຊິຖ້າກໍໄດ້ ແຕ່ແອັດເປັນຄົນມັກຖ້າ ສະນັ້ນແອັດຕ້ອງຖ້າ. ໂອເຄເນາະ ແລ້ວມັນກໍຈະທຳການ Reboot ຂຶ້ນມາໃຫ້ເຮົາ ເຊິ່ງມັນກໍມາຮອດບ່ອນນີ້ ເຮົາກໍບໍ່ຕ້ອງກົດຄີຫຍັງເນາະ ເຮົາກໍມີແຕ່ວ່າຖ້າໃຫ້ມັນບູດເຂົ້າ Windows ເລີຍນະ. ເຮົາກໍມີແຕ່ວ່າຖ້າໄປໃຫ້ມັນບູດຂຶ້ນມາ. ຕົວນີ້ມັນ ຕອນບູດເທື່ອທຳອິດມັນອາດຈະມີໃຫ້ເລືອກ ແຕ່ວ່າກໍຖ້າມັນເຂົ້າມາເອງແລ້ວກໍບໍ່ຕ້ອງສົນໃຈເນາະ ແຕ່ຖ້າມັນບໍ່ເຂົ້າກໍໃຫ້ເລືອກເປັນ Windows 10 ນະ ຕົວລ່າສຸດຂອງເຮົາ. ກໍຖ້າໃຫ້ມັນກຽມທຸກຢ່າງຮຽບຮ້ອຍກ່ອນເນາະ. ເຊິ່ງວ່າຫຼັງຈາກທີ່ວ່າມັນແລ້ວຂັ້ນຕອນນີ້ນີ້ ມັນກໍຈະທຳການ Restart ເຄື່ອງອີກເທື່ອໜຶ່ງ ກໍມີແຕ່ວ່າຖ້າໄປ ບູດຂຶ້ນມາອີກເທື່ອໜຶ່ງ ແລ້ວກໍບໍ່ຕ້ອງໄປກົດຫຍັງເດີ ເພາະວ່າມັນຈະເຂົ້າໄປໃນການລົງ Windows ອີກເທື່ອໜຶ່ງເນາະ. ເນາະ ແລ້ວມັນກໍຈະເຂົ້າມາໜ້າຂອງການ Set up ເນາະ ເຊິ່ງວ່າເຮົາສາມາດເຮັດໄປຕາມຂັ້ນຕອນໄດ້ເລີຍນະ ແລ້ວກໍແນ່ນອນແອັດຈະໃຫ້ໄດ້ເບິ່ງຄືກັນເນາະ. ຕົວນີ້ຄືຕົວພາສາທີ່ເຮົາເລືອກເນາະ, ເຊິ່ງວ່າແອັດຈະເລືອກເປັນ ຕົວນີ້ເປັນໂລເຄຊັນເນາະ, ແອັດຈະເລືອກເປັນລາວໄວ້ ເຊິ່ງວ່າສາມາດປ່ຽນໄດ້ຕາມໃຈເນາະ, ເຊິ່ງແອັດກໍຈະເລືອກເປັນ United States ໄປ ແລ້ວກໍກົດ Next. ຕົວນີ້ກໍຈະເປັນການວ່າໃຫ້ໂຊ ເພີ່ມເລເອົາຂອງຄີບອດຕື່ມບໍ່? ຕົວນີ້ແອັດກໍຈະບໍ່ເພີ່ມນະ, ແອັດກໍຈະກົດ No ໄປ ເພາະສາມາດເພີ່ມໄດ້ທີຫຼັງນະ. ຕົວນີ້ໃຫ້ເຊື່ອມກັບ Wi-Fi ເຊື່ອມກັບອິນເຕີເນັດເນາະ. ຖ້າວ່າໃຜທີ່ວ່າບໍ່ມີນີ້ ຍັງບໍ່ມີອິນເຕີເນັດຕໍ່ ກໍສາມາດເຂົ້າໄປທີ່ຕົງເບື້ອງຊ້າຍມືລຸ່ມໄດ້ເນາະ, ແຕ່ບ່ອນນີ້ແອັດກໍຈະເຊື່ອມຕໍ່ເຂົ້າໄປກັບ Wi-Fi ຂອງເຮືອນແອັດນີ້ແຫຼະ. ຫຼັງຈາກນັ້ນກໍກົດ Next ເຂົ້າໄປ. ມາຮອດຕົວນີ້ກໍໃຫ້ເຮົາເລືອກເປັນຕົວທຳອິດເນາະ, ຖ້າວ່າເຮົາໃຊ້ສ່ວນບຸກຄົນ ຫຼືວ່າຖ້າວ່າເຮົາໃຊ້ໃນບໍລິສັດ ຫຼືວ່າໃນອົງກອນຫຍັງ ເຮົາສາມາດເລືອກຕົວທີສອງໄດ້ນະ. ແອັດກໍຈະເລືອກເປັນຕົວນີ້ໜຶ່ງ. ແລະ ຕົວນີ້ກໍຄືການໃຫ້ລັອກອິນເຂົ້າໄປໃນ Outlook ໃນບັນຊີຂອງ Microsoft ເນາະ. ແຕ່ວ່າຕົວນີ້ແອັດກໍຈະບໍ່ລັອກອິນ, ແອັດກໍຈະກົດ Offline Account ໄປ ຫຼືວ່າຖ້າໃຜຢາກເຊື່ອມຕໍ່ກັບ Account ຂອງ Microsoft ກໍສາມາດຕໍ່ໄດ້ເນາະ, ແຕ່ແອັດຈະບໍ່ໃຊ້. ມາຮອດບ່ອນນີ້ໃຫ້ກົດເຂົ້າໄປທີ່ No ໄດ້ເລີຍນະ. ແລ້ວມາຮອດຕອນນີ້ກໍຄືການໃສ່ຊື່ຂອງຄອມຂອງເຮົານັ້ນເອງ. ໃຫ້ໃສ່ຕາມໃຈໂລດວ່າຊິໃສ່ເປັນອີ່ຫຍັງເນາະ. ແລ້ວກໍມີແຕ່ວ່າກົດ Next ໄປ ແລ້ວກໍໃນຊ່ອງຕໍ່ໄປນີ້ຈະເປັນການໃສ່ພາສເວີດເນາະ, ໃຫ້ທ່ານກົດ Next ເຂົ້າໄປໄດ້ເລີຍ. ແຕ່ໃນຕົວນີ້ກ້ອງຂອງແອັດດັບເນາະ, ເຊິ່ງແອັດຕ້ອງໄດ້ປ່ຽນໃໝ່ນະ, ກໍຈະຂ້າມຂັ້ນຕອນຕົວນີ້ຕໍ່ໄປ. ແລ້ວມັນຈະມາຮອດຕົວຂັ້ນຕອນນີ້ນະ, ໃຫ້ເຮົາເລືອກປິດໝົດເລີຍ ຫຼືວ່າຈະເປີດໄວ້ກໍໄດ້, ແຕ່ວ່າຂໍແນະນຳໃຫ້ປິດໄວ້ ເພາະວ່າຈະເຮັດໃຫ້ຄອມຂອງເຮົານັ້ນໄວຂຶ້ນນັ້ນເອງເນາະ. ສາມາດປະຕິບັດກັນໄດ້ນະ. ຫຼັງຈາກນັ້ນເນາະ ມັນກໍຈະທຳການເປີດເຂົ້າມາໃນໜ້ານີ້ເນາະ, ເຊິ່ງວ່າມັນຈະເຊັດອັບອີ່ຫຍັງຕ່າງໆໃຫ້ເຮົາ, ເຮົາກໍມີແຕ່ວ່າລໍຖ້າໃຫ້ມັນລຽບຮ້ອຍເນາະ. ແລ້ວມັນກໍຈະເປີດເຄື່ອງໃຫ້ເຮົາເອງ, ບໍ່ມີຫຍັງຫຍຸ້ງຍາກນະ, ມີແຕ່ຖ້າແລ້ວກໍຖ້າລູກດຽວນະ. ກໍຖ້າປະມານໄລຍະໜຶ່ງ ມັນກໍຈະເຂົ້າມາປະມານນີ້ແຫຼະ. Start ເຊິ່ງວ່າມັນຈະເຂົ້າມາໜ້າຂອງ Microsoft Edge ກ່ອນເລີຍເນາະ, ແຕ່ວ່າບໍ່ສົນໃຈ ປິດມັນໄປກ່ອນເນາະ. ພຽງເທົ່ານີ້ເນາະ, ຂັ້ນຕອນການລົງ Windows ກໍຖືວ່າເສັດສິ້ນຮຽບຮ້ອຍເນາະ, ງ່າຍໆເນາະ, ເຊິ່ງວ່າທ່ານສາມາດເອົາໄປປະຕິບັດໃຊ້ໄດ້ເອງ. ໃນການຈະເອົາໄອຄອນຄອມພິວເຕີມາໄວ້ເທິງໜ້າເດັສທັອບຂອງເຮົາ ມັນກໍບໍ່ຍາກນະ. ໃຫ້ທ່ານຄລິກຂວາໄປທີ່ໜ້າເດັສທັອບ ແລ້ວກໍເລືອກມາທີ່ Personalize. ຫຼັງຈາກນັ້ນໃຫ້ເລືອກມາທີ່ Theme ເນາະ, ໃຫ້ເລືອກມາທີ່ Theme. ໃຫ້ເຮົາເລືອກເຂົ້າໄປທີ່ Theme ເນາະ, ແລ້ວໃຫ້ເຮົາເລື່ອນໄປລຸ່ມນະ, ເລື່ອນໄປລຸ່ມ, ເຊິ່ງວ່າເຮົາກໍຈະເຫັນວ່າ ເຫັນຕົວ Desktop Icon Setting ເນາະ, ແລ້ວເຮົາກໍເຂົ້າໄປຕົວນັ້ນໄດ້ເລີຍ, ແລ້ວມັນກໍຈະຂຶ້ນມາໃຫ້ເຮົາເລືອກ, ແລ້ວເຮົາກໍຕິກໄປທີ່ My PC ກົດ Apply ແລ້ວກໍກົດໂອເຄເນາະ, ມັນກໍຈະຂຶ້ນມາແບບນີ້ງ່າຍໆເນາະ. ພຽງເທົ່ານີ້ ວິທີການລົງ Windows ກໍຖືວ່າເສັດສິ້ນຮຽບຮ້ອຍແລ້ວເນາະ. ເປັນຈັ່ງໃດກັນແດ່ກັບທິບ ຂອງມື້ນີ້ທີ່ວ່າທາງ Dog Tech ຂອງເຮົາໄດ້ນຳມາຝາກໃຫ້ທຸກທ່ານ. ເຊິ່ງວ່າມື້ໜ້າຊິມີທິບອີ່ຫຍັງມາຝາກນັ້ນ ກໍສາມາດຕິດຕາມຮັບຊົມນຳກັນໄດ້. ເຊິ່ງວ່າຖ້າທ່ານໃດມີຂໍ້ໃດບໍ່ເຂົ້າໃຈ ມີຂໍ້ຕິຊົມອີ່ຫຍັງ ກໍສາມາດຄອມເມັນໄວ້ດ້ານລຸ່ມເນາະ. ຖ້າວ່າມັກກໍຢ່າລືມກົດໄລ້ ແລະກໍຢ່າລືມແຊໃຫ້ໝູ່ຄູ່ຂອງທ່ານໄດ້ຮັບຮູ້ນຳກັນ ໄປໃຫ້ກັບຄົນທີ່ວ່າເຂົາຍັງບໍ່ຮູ້ໃນວິທີການດັ່ງນີ້ໄດ້ເນາະ. ເຊິ່ງວ່າກໍຕ້ອງຂໍຕົວລາໄປກ່ອນນະ, ເຊິ່ງວ່າມື້ໜ້າຊິມີຫຍັງອີກນັ້ນ ກໍສາມາດຕິດຕາມຊົມກັນໄດ້. ສະບາຍດີ.